ສະບາຍດີທຸກຄົນ ເຈີກັນອີກແລ້ວມື້ນີ້ເນາະ ເຮົາມາອັບເດດເນາະ. ນີ້ຄອບກົບຫຼັງບ້ານເຮົາເນາະ ມາກັບລູກຊາຍຄົນຫຼໍ່ຄືເກົ່າເນາະ. ລູກ ແນມກ້ອງດູ ຈ້າເອ ຈ້າເອ ຄົນຫຼໍ່ເນາະ. ນີ້ເນາະ ກົບກະກຳລັງໃຫຍ່ ພໍດີອາຍຸໄດ້ເດືອນປາຍເນາະ. ປັດຈຸບັນນີ້ໃຫ້ອາຫານເປັນຫົວອາຫານເມັດໂຕກາງຫັ້ນເນາະ ຫົວອາຫານກົບກາງຫັ້ນເນາະ. ຕົວໃຫຍ່ລະ ຄາດວ່າອີກ 2 ທິດມັນກໍພໍດີຈັບກິນແລ້ວເນາະ. ມັນກໍມີຕົວນ້ອຍຕົວໃຫຍ່ເນາະ ເພາະວ່າມັນຢູ່ໃນທີ່ແຄບເນາະ ແລ້ວຈຳນວນກົບມັນຫຼາຍເນາະ ຕົວມັນກະບັນຫາໜຶ່ງທີ່ເຮົາປະສົບພົບເຈີ ເພາະວ່າພື້ນທີ່ກໍສ່ຳນີ້ລະ. ຄາແຍງອັນນີ້ກໍຂະໜາດປະມານແມັດ 20 ຄູນແມັດ 20 ເນາະ. ໜ້າຈະບໍ່ຮອດ 2 ຫຼືຮອດ ຫຼືບໍ່ເກີນ 2 ແມັດນີ້ລະກັນ. ນີ້ເອົາລະ ກຳລັງເຮັດກັນລະ. ໃຜທີ່ວ່າມີພື້ນທີ່ປະມານນີ້ ແມັດຄູນ 2 ແມັດ ໃນຫຼັງບ້ານເນາະ ໃຊ້ວັດສະດຸເຫຼືອໃຊ້ຈາກເຮືອນນີ້. ເຊິ່ງຄລິບໂຕເຮັດຄອກກົບນີ້ຂ້ອຍໄດ້ລົງໄປແລ້ວເນາະ ຫຼືວ່າຖ້າວ່າຜູ້ໃດບໍ່ມີນະ ເອົາແຕ່ແຍງນີ້ກໍໄດ້ ຖ້າບໍ່ມີກະຊັງບົກ ເອົາແຕ່ແຍງນີ້ກະ ແຍງນີ້ເຮົາກໍຝັງຂອງດິນລົງໄປເນາະ ຝັງດິນລົງໄປເພື່ອທີ່ຈະບໍ່ໃຫ້ກົບມຸດເອົາເນາະ. ຝັງດິນລົງໄປ ຂຸດຫຼຸມປະມານ ເຮັດປະມານນີ້ ຄືບໜຶ່ງປະມານ 20 ເຊັນເນາະ ແລ້ວເຮົາກໍເອົາແຍງລົງໄປ ແລ້ວເຮົາເອົາດິນຖົມເນາະ ດິນຖົມ ນີ້ກໍໄດ້ຄືກັນເນາະ. ແຕ່ວ່າບ່ອນອ່າງນີ້ເຮົາກໍເອົາຜ້າຢາງແບບນີ້ມາປູເນາະ ປູແລ້ວກໍເປັ່ງນ້ຳໃສ່ ພໍໄດ້ໃຫ້ກົບມາຫຼິ້ນເນາະ ເພາະວ່າກົບມັນຕ້ອງມີນ້ຳ. ນີ້ ບໍ່ໜຶ່ງນີ້ໜ້າຈະປະມານບໍ່ເກີນ 200 ໂຕນີ້ ໜ້າຈະໂອເຄຢູ່ເນາະ. ແຕ່ວ່າບໍ່ນີ້ມັນ 400 ໂຕນະ ມັນຫຼາຍໂພດເນາະ ເຮັດໃຫ້ໜຶ່ງເນາະ ເວລາເຮົາຫວ່ານອາຫານລົງໄປເນາະ ອາດຈະຍາດກັນກິນເນາະ ບາງໂຕກໍກິນອີ່ມ ບາງໂຕກໍກິນບໍ່ອີ່ມເນາະ. ຄືແບບນີ້ ມັນຈຳນວນ ຫຼືວ່າຂະໜາດມັນກໍຫຼຸດລົງເນາະ ເຫັນບໍ່ ຕ່າງກັນເນາະ ມັນກໍກິນກັນເອງບາດ ເຮັດໃຫ້ມັນໃຫຍ່ບໍ່ສະເໝີກັນປານໃດ. ບາງໂຕທີ່ວ່າມັນດີເນາະ ມັນກິນບໍ່ເກັ່ງ ມັນກໍຊິນ້ອຍໆ ຢອດໆ ໄປເນາະ. ຕົວນີ້ຂ້ອຍກໍເຄີຍລ້ຽງມາແລ້ວ 4 ປີເນາະ ປີທີ 3 ແລ້ວນະ ລ້ຽງກົບມາແລ້ວແບບ ລ້ຽງແບບນີ້ລະ ຕາມມີຕາມເກີດແບບນີ້ ກໍບໍ່ໄດ້ໃຊ້ງົບຫຼາຍເນາະ. ເລີ່ມແລກກໍຄື ທ່ານກໍນີ້ນຳໄປເອົາມາເຮັດເປັນບໍ່ກຸ້ງເນາະ ບໍ່ກຸ້ງ ເປັນຕາມຫັ້ນນະ ບໍ່ກຸ້ງ ແລ້ວກໍລ້ຽງປາດຸກເນາະ. ມາແລ້ວມັນບໍ່ເວີກເນາະ ກໍເລີຍມາເຮັດເປັນກົບ ເອົາກົບນີ້ກໍເວີກເນາະ ເພາະວ່າໜຶ່ງ ໂລກໄຄມັນກໍບໍ່ມີເນາະ. ຄືວ່າຍາມແລ້ງເຮົາກໍເຮັດເປັນ ໃຫ້ມີຂໍ້ເບົາ ແລ້ວກໍມັນກໍບໍ່ໄດ້ເປືອງອາຫານເນາະ ເຮົາກໍບໍ່ຕ້ອງໃຫ້ອາຫານເນາະ ຮອດຍາມໜາວແບບ ມີປະມານນີ້ເນາະທຸກຄົນເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ບາຍບາຍລູກ ບາຍບາຍໃຫ້ກ້ອງແດ່. ພວກເຮົາສອງພໍ່ລູກລາໄປກ່ອນເນາະ.